ຫຼັງນີ້ກໍບໍ່ເອົານີ້ ເຫັນບໍ່? ວ້າ ພີ່ນ້ອງ ຂີ້ໄຕ້ສາມຫຼັງ ມິດຈີລີຢູ່. ໂອ້ ຈັ່ງໃດເນາະແບບນີ້ນະ ເບິ່ງເຍື່ອມັນເບິ່ງດູ ນັ້ນ ບໍ່ເອົາ ພີ່ນ້ອງເອີຍ. ໂອ້ ໂທ້ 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 ນີ້ ເຍື່ອມັນຢູ່ນີ້ກໍບໍ່ເອົາ ພີ່ນ້ອງເອີຍ ເຫັນບໍ່? ຂ້ວຍນະ ຄວາມຄັກ ພີ່ນ້ອງນີ້. ເອົາ ທັກທາຍສະບາຍດີພີ່ນ້ອງ ມື້ນີ້ອອກມາໃສ່ກັບໜູພີ່ນ້ອງເອີຍ ນີ້ ເອົາກັບມານີ້ລະ ກັບໂມຂອງປີກາຍລະດຳໝົດລະພີ່ນ້ອງເອີຍ ເຮີ້ຍ ເຫັນບໍ່? ດຳຄືລືລະພີ່ນ້ອງ ແລ້ວກະເອົາບ່ວງດີດມາຫ້າຄັນພີ່ນ້ອງ ນີ້ ໃສ່ນີ້ນະ ແຕ່ວ່າມາຊຸດນີ້ເນາະ ຖືວ່າແປນໝົດແລ້ວພີ່ນ້ອງ ບໍ່ມາເປັນປີສອງປີລະ ນີ້ ກ້ຽງເອົາແທ້ເອົາວ່າພີ່ນ້ອງເອີຍ. ໂອ້ຍ ແຕ່ກີ້ບ່ອນນີ້ກໍເຂົາເຮັດນາ ປີນີ້ເຂົາບໍ່ເຮັດແລ້ວ ເປັນນາໝົດ. ເອົາ ຂໍອະນຸຍາດໃສ່ກ່ອນ ໃສ່ກັບກ່ອນ ແລ້ວກໍມີອັນນ່າ ຂີ້ໄຕ້ເນາະ ນີ້ ເອົາຂີ້ໄຕ້ຫາກໍຫໍ່ເມື່ອກີ້ລະ ອັນນີ້ນະ ໃສ່ຢູ່ນີ້ກ່ອນຫຼັງໜຶ່ງ. ຫຼັງແລກເຮົາ ໃສ່ນີ້ຫຼັງໜຶ່ງ. ວ້າ ພີ່ນ້ອງ ປີນີ້ນະ ໝາຍຂ້າງໂຮງຮຽນ ມຊ ດົງບັງ ເປັນຈັ່ງຊີ້ນະ ຈະມີບ່ອນໃສ່ບໍ່ ແປນນີ້ ເຂົາໄປເຮັດນາແລ້ວກໍນີ້ ພີ່ນ້ອງ ແປນໝົດພີ່ນ້ອງເອີຍ. ກໍບໍ່ວ່າຈະມີໜູບໍ່ມີໜູກໍບໍ່ຈັກລະພີ່ນ້ອງເອີຍ. ເຮົາຈະໃສ່ຂຶ້ນໄປຮອດຢູ່ເທິງພຸ້ນລະກ່ອນ ຂໍອະນຸຍາດເລາະໃສ່ເບິ່ງກ່ອນເດີພີ່ນ້ອງເອີຍ ມັນກໍຈະຄ່ຳແດ່. ມາຢູ່ໝາຍຈຸດນີ້ມີອີກລະພີ່ນ້ອງ ບ່ອນເມື່ອກີ້ຫຼັງໂຮງຮຽນຫັ້ນບໍ່ມີເລີຍ ເພາະວ່າບ່າວຈັນບໍ່ໄປດົນລະ ບໍ່ໄປດົນລະກໍວ່າບໍ່ຮູ້ວ່າມັນມີບໍ່ມີຫັ້ນນະ. ດຽວນີ້ຍ້າຍມາຈຸດນີ້ອີກ ຈຸດກ່ອນໆ ເມື່ອກ່ອນມາຫັ້ນ ບ່ອນລຽບຄັນນານີ້ມີຮອຍໜູຫຼາຍໆຫັ້ນນະພີ່ນ້ອງ ກໍບໍ່ຮູ້ວ່າມັນກໍຮອບນີ້ກໍຈະມີບໍ່ນະນີ້ ຕາມຄັນນານີ້ແຫຼະນີ້ ຄັນແທນີ້ແຫຼະພີ່ນ້ອງເອີຍ. ໃສ່ແຕ່ແຖວນີ້ເດີ ທັງກັບທັງບ່ວງຫັ້ນແຫຼະພີ່ນ້ອງເນາະ. ຂໍອະນຸຍາດເບິ່ງກ່ອນພີ່ນ້ອງ ໃກ້ຈະຄ່ຳລະ. ເອົາ ບ່າວຈັນກໍໃສ່ແຕ່ຄັນນາຄັນດຽວນີ້ພີ່ນ້ອງ ນີ້ ຄັນແທໂຕນີ້ມາ ຈ້ຳແຕ່ນັ້ນມາເນາະ ໃສ່ມາເດີພີ່ນ້ອງ. ເພາະຢູ່ນີ້ກໍຊຸດກ່ອນໆກໍມາໃສ່ລະພີ່ນ້ອງ ແຕ່ວ່າບໍ່ເຂົ້າ ບໍ່ເຂົ້າບ່ວງ ແລ້ວໃສ່ໂຕນັ້ນແດ່ພີ່ນ້ອງ ມາທາງນີ້ ຄັນນາຄັນດຽວນີ້ເດີ ຄັນນາຄັນດຽວນີ້ ກໍມື້ຕອນເຊົ້າຈຶ່ງຈະພາພີ່ພານ້ອງມາເບິ່ງນຳກັນເນາະ. ຈະໝານບໍ່ໝານກໍຄ່ອຍມາລຸ້ນທັງບ່ວງ ທັງບ່ວງສາມຫຼັງຊື່ໆດອກເນາະ ສາມຫຼັງ ຫຼັງໜຶ່ງບໍ່ໄດ້ໃສ່ ຍັງຢູ່ຖົງນີ້ນີ້ ອັນນ່າ ລວດມັນບໍ່ດີແລ້ວພີ່ນ້ອງ ກໍເລີຍວ່າບໍ່ໃສ່. ເອົາ ພໍ້ກັນຕອນເຊົ້າ ຕອນແລງນີ້ກໍຄ່ຳມືດຈືດຈາດແລ້ວພີ່ນ້ອງ ກັບຄືນກ່ອນ ບາຍບາຍພີ່ນ້ອງ. ທັກທາຍສະບາຍດີ ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ຈະພາພີ່ນ້ອງມາຢາມກັບໜູ ກັບອັນນ່າ ຫ້ຽວໜູພີ່ນ້ອງເອີຍ. ເມື່ອວານໃສ່ໄວ້ຫັ້ນ ໃສ່ກັບນະ ແມ່ນບໍ່ຫຼາຍດອກ ປະມານເຈັດແປດຫຼັງນີ້ແຫຼະ ໃສ່ເຍື່ອຂີ້ໄຕ້ກັບເຍື່ອມັນນະ ຊິດດ້ວຍຫົວເຊື້ອຄືກັນພີ່ນ້ອງ. ດຽວນີ້ກຳລັງຍ່າງອອກມາ ຈະພາພີ່ນ້ອງໄປເບິ່ງເນາະ. ໃສ່ສອງໝາຍ ໝາຍໜຶ່ງຢູ່ພຸ້ນ ຢູ່ຂ້າງໂຮງຮຽນນະ ມີແຕ່ໃສ່ສອງຫຼັງພີ່ນ້ອງ. ແລ້ວມາຮອດຢູ່ນີ້ໃສ່ຫຼາຍ ແຕ່ວ່າໃສ່ຈຸ້ມກັນຢູ່ບ່ອນນີ້ລະ. ໄປ ຈະພາພີ່ນ້ອງໄປເບິ່ງໄປຊົມນຳກັນວ່າ ຈະມີໂຕ ຫຼືມີແຕ້ມບໍ່ ຫຼືບໍ່ໝານກໍບໍ່ຈັກເນາະພີ່ນ້ອງ. ກໍໄປເບິ່ງກັບບ່າວຈັນພີ່ນ້ອງ ຍ່າງໄປ ຢູ່ຄັນນາຄັນດຽວນີ້ລະ ໝານບໍ່ໝານກໍໄປລຸ້ນນຳກັນ ລຸຍ. ນີ້ ອັນນີ້ນີ້ບັນຍາກາດເນາະ ບັນຍາກາດຕອນເຊົ້າເນາະ ສຽງແມ່ບ້ານເພິ່ນກໍເປີດໂທລະໂຄ່ງປ່ອງຈອງໆຢູ່ເນາະ ຢູ່ທາງບ້ານໜອງບົວເນາະ. ນີ້ບັນຍາກາດຕອນເຊົ້າຫັ້ນພີ່ນ້ອງເອີຍ ກໍມື້ນີ້ຢາກສີມືດຄຶ້ມໆແດ່ເນາະ ໄປທາງໜ້າກໍໄດ້. ເຮົາກໍເກັບເລີຍໄດ໋ເນາະ ເກັບມື້ແລ້ວ ມື້ໜ້າມັນຈຶ່ງຄ່ອຍມາຊອກລົງໃໝ່. ຢາມຢູ່ນີ້ກ່ອນ. ໂອ້ ໝານເດີ ຈັກໂຕຈັກໄຕເດີ ປູ່ເອີຍ ຍ່າເອີຍ ລູກຫຼານມາຫາຢູ່ຫາກິນກໍຂໍໝານເດີ ເພາະວ່າໄດ້ປີ້ງຊື່ໆດອກ. ນີ້ໃສ່ບ້ອງເນາະ ບ້ອງກໍໃສ່ແຕ່ສາມຫຼັງ ນີ້ ສີ່ຫຼັງບໍ ນີ້ລະ ນີ້ກໍບໍ່ລັນເດ້ພີ່ນ້ອງ ຢູ່ຄືເກົ່ານີ້ແຫຼະ ນີ້ບ້ອງກໍ ຫຼັງແລກແຮງໝານກໍແຫ້ວແລ້ວ. ຊິໝານຢູ່ບໍ່ມື້ນີ້ກໍໄດ້. ຮອຍໜູມີຢູ່ເດີແຖວນີ້ນາ ອັນນ່າ ຄັນເທນາໂຕນີ້ນະ ມີທັງຮອຍ ມີທັງຂວາຍຫັ້ນລະພີ່ນ້ອງເອີຍ. ຂວາຍມັນແລ່ນໆ ແຕ່ແຖວຄັນເທນານີ້ນະ. ເບິ່ງກ່ອນ ເຮົາກໍບໍ່ໄດ້ ຢູ່ນີ້ກໍບໍ່ລັນຊ້ຳພີ່ນ້ອງ. ໜູບໍ່ອອກບໍ່ເນາະນີ້ ໃສ່ບ້ອງນະ ນີ້ກໍໜູບໍ່ແລ່ນນີ້ ເຫັນບໍ່? ມັນແລ່ນເປັນອັນນ່າ ຊ່ວງນະພີ່ນ້ອງ ມັນແລ່ນເປັນຍາມເປັນຍາມນະ. ເກັບກ່ອນເດີ. ໄປ ກັບກະໃສ່ຢູ່. ນີ້ເດີ ຂອດຫຍ້າໄວ້ນີ້. ໃສ່ບໍ່ ໃສ່ເນາະ ເບິ່ງກ່ອນ ບໍ່ແມ່ນພີ່ນ້ອງເອີຍ. ນີ້ຂວາຍ ເຫັນບໍ່ ຂວາຍໜູນະ. ໂອ້ ຢູ່ຂີ້ໄຕ້ເຮົາຍັງບໍ່ເອົາພີ່ນ້ອງເອີຍນີ້ ຢູ່ຂີ້ໄຕ້ຍັງຢູ່ນັ້ນ. ເກັບກ່ອນ ເກັບກ່ອນ. ໂອ້ຍ ຫຼັງແລກກໍບໍ່ລັນແລ້ວນີ້ ຕົວນີ້ກໍບໍ່ລັນຊ້ຳພີ່ນ້ອງນີ້ ບວກສາມຫຼັງແລ້ວ. ບໍ່ລັນຊ້ຳພີ່ນ້ອງເອີຍ. ເບິ່ງແຕ່ກັບເອົາບາດນີ້ນະ ບ້ອງຢາມໝົດເລີຍສີ່ຫຼັງພີ່ນ້ອງເອີຍ. ໂອ້ ໜູບໍ່ແລ່ນ. ໜູບໍ່ແລ່ນນະ ນີ້ ເຫຍື່ອມັນສັບປະຫຼັງ ເຫຍື່ອຂີ້ໄຕ້ກໍຍັງບໍ່ເອົາອີກ ນີ້ກໍໄດ້ນີ້ ເຫັນບໍ່ ໜ້າປາກຫູ ບັກຄັກໆ. ໂອ້ຍ ພີ່ນ້ອງເອີຍ ເຫັນບໍ່ນີ້ ຂວາຍນະ ຄຳຂວັກນັ້ນນີ້ ນີ້ ຮອຍແລ່ນເຂົ້າແລ່ນອອກ ເຫຍື່ອຂີ້ໄຕ້ຍັງບໍ່ເອົາ. ເນາະ ຕາຍລະ ແນວໃດເນາະ ຈະໄດ້ກິນປີ້ງໜູນຳເຂົານະ. ໄປ ໂອ້ຍ ຢາມໄປແລ້ວ ມັນສະຫຼາດແລ້ວນະພີ່ນ້ອງ. ໄດ້ສອງຫຼັງກໍຢາມໄປແລ້ວ ນີ້ ຫຼັງນີ້ກໍບໍ່ເອົານີ້ ເຫັນບໍ່? ວ້າ ພີ່ນ້ອງ ຂີ້ໄຕ້ສາມຫຼັງ ມິດຈີລີຢູ່. ໂອ້ ຈັ່ງໃດເນາະແບບນີ້ນະ ເບິ່ງເຫຍື່ອມັນເບິ່ງດູ ນັ້ນ ບໍ່ເອົາພີ່ນ້ອງເອີຍ. ໂອ້ ໂທ້ໆໆ ນີ້ເຫຍື່ອມັນຢູ່ນີ້ກໍບໍ່ເອົາພີ່ນ້ອງເອີຍ. ເຫັນບໍ່ ຂວາຍນະ ຄວາມຄັກພີ່ນ້ອງນີ້. ໜູຢູ່ນີ້ສະຫຼາດຂະໜາດພີ່ນ້ອງ ບໍ່ອອກນີ້ ຢູ່ຫັ້ນກໍຢູ່ຊື່ໆ. ຂໍອະນຸຍາດເກັບກ່ອນ. ໂອ້ ມື້ນີ້ກໍແຫ້ວອີກແລ້ວພີ່ນ້ອງເອີຍ. ພີ່ນ້ອງ ຍັງເຫຼືອກັບແຕ່ສອງສາມຫຼັງແລ້ວລະ ໝົດແລ້ວລະ. ໂອ້ ນີ້ ຢູ່ນີ້ກໍບໍ່ເອົາພີ່ນ້ອງເອີຍ ນັ້ນ ສີ່ແຍກ ສີ່ແຍກເສັ້ນທາງ ເອົາຫຍັງຕາມເນາະພີ່ນ້ອງເນາະ. ນີ້ ທາງນີ້ຕັດກັນໂຕນີ້ ຕັດກັນໂຕນີ້ ຕັດມາໂຕນີ້ ເຫັນບໍ່ນີ້ ເບິ່ງແມ່ ສີ່ແຍກນີ້ ບໍ່ເອົາພີ່ນ້ອງເອີຍ. ໂອ້ ເກັບ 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 ອັນນີ້ແມ່ນເຫຍື່ອມັນນີ້. ກັບກໍອ່ອນໆແລ້ວພີ່ນ້ອງ ຖືກກໍບໍ່ຕາຍດອກ. ຫຼັງນີ້ກໍບໍ່ເອົາເຫຍື່ອ. ໃສ່ໄວ້ນີ້ແນ່ນອນນະ ໃສ່ຄ້າງຄືນເລີຍ. ເຫຼືອກັບສອງຫຼັງ ໂອ້ ໝົດແຮວພີ່ນ້ອງເອີຍ ບໍ່ມີຫວັງໝານເລີຍ. ນີ້ເສັ້ນທາງນະ ມັນເດືອນນະ ແຕ່ວ່າຄັນວ່າໃສ່ ບ່າວຈັນໃສ່ຢູ່ບ່ອນນີ້ ມັນ ບ່າວຈັນມາໄກພີ່ນ້ອງ ຄັນໃສ່ຄ້າງໄວ້ແລ້ວແນ່ນອນ ປະມານມື້ໜຶ່ງສອງມື້ນີ້ ຖືກແທ້. ນີ້ ນີ້ ບໍ່ເອົາຢູ່ບ່ອນນີ້ກໍເຫັນບໍ່ ນະ. ນ້ອງເອີຍ ບໍ່ໝານອີກແລ້ວ ມື້ນີ້ກໍໄດ້ ຈັກເປັນຫຍັງບໍ່ຮູ້ພີ່ນ້ອງ. ເຫຍື່ອຂີ້ໄຕ້ສີດນ້ຳຫອມ ເຫຍື່ອມັນສັບປະຫຼັງສີດນ້ຳຫອມ ບ້ອງສີ່ຫ້າຫຼັງລົງ ຍັງບໍ່ເອົາບໍ່ເຂົ້າພີ່ນ້ອງເອີຍ. ຫ້ອຍໜູນີ້ເຕັມເພຍ ຢູ່ຄັນເທນານີ້ນະພີ່ນ້ອງ. ໂອ້ ໄປ ຈະໄປພາພີ່ນ້ອງໄປຢາມຢູ່ເທິງພຸ້ນລະ ຍັງມີສອງຫຼັງ ເຫຍື່ອຂີ້ໄຕ້ ອັນນັ້ນກໍເຫຍື່ອຂີ້ໄຕ້ລະ ຢູ່ຫຼັງໂຮງຮຽນເພິ່ນແຫຼະ ມີສອງຫຼັງລະ. ດຽວຈະພາພີ່ນ້ອງໄປເບິ່ງພີ່ນ້ອງ. ໂອ້ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ມາຊົມວິວ ມາຊົມບັນຍາກາດນຳກັນເນາະ. ເຮົາຈັ່ງກະຫາກິນຫາຢູ່ແຫຼະ. ໂອ້ ເພື່ອທ້ອງເພື່ອປາກຫັ້ນແຫຼະ ວ່າຈະໝານເພື່ອຈະໄດ້ກິນບໍ່ຊັ້ນລະ ກໍຍັງບໍ່ໝານຄືເກົ່າພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງ ຄັນວ່າໃສ່ຄ້າງໄວ້ປະມານຈັກອີກມື້ໜຶ່ງຫຼືສອງມື້ນີ້ແນ່ນອນ ແຕ່ວ່າເຮົາກໍບໍ່ແນ່ນອນ ວ່າມັນມີຄົນຫາກິນຫຼາຍ. ເຮົາມາຕອນສວາຍ ເຮົາມາຕອນເຊົ້າ ເຂົາມາຕອນສວາຍ ຫຼາຍຄົນມາຫາ ບາງເທື່ອກໍຢ້ານມີຄົນເອົາຫັ້ນນະເນາະ ເຮົາກໍບໍ່ກ້າໃສ່ໄວ້ພີ່ນ້ອງ. ແລ້ວວັນເສົາວັນອາທິດຈຶ່ງຄ່ອຍມາລົງໃໝ່ເນາະ. ສະມາຕື່ມອີກເທື່ອໜຶ່ງພີ່ນ້ອງ ບໍ່ເປັນຫຍັງ ມາແກ້ມືຢູ່ບ່ອນນີ້ກ່ອນ. ເອົາ ໄປເບິ່ງຈຸດຢູ່ເທິງເພິ່ນພີ່ນ້ອງ. ພີ່ນ້ອງ ຍັງເຫຼືອສອງຫຼັງສຸດທ້າຍຢູ່ນີ້ດອກ. ອັນນີ້ກໍບໍ່ໝັ້ນໃຈແລ້ວພີ່ນ້ອງເອີຍ ແຕ່ລະປີນີ້ຢູ່ນີ້ມັນມີ ເຂົາ ປີນີ້ເຂົາມາດຸດ ແລ້ວກໍມັນບໍ່ມີລະ ບໍ່ໝັ້ນໃຈດອກ. ນີ້ສອງຫຼັງ ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ. ໂອ້ຍ ມື້ນີ້ກໍແຫ້ວອີກແລ້ວເດີພີ່ນ້ອງເອີຍ ແຫ້ວອີກແລ້ວ ແຫ້ວອີກແລ້ວ. ນີ້ ເຫຍື່ອຂີ້ໄຕ້ບໍ່ເອົາດອກນີ້ ເຫຍື່ອຄືຊື່ນີ້ ອັນນີ້ກໍໄດ້ ຫຼັງໜຶ່ງຢູ່ບ່ອນນີ້ພີ່ນ້ອງ ຢູ່ນີ້ ຢູ່ນີ້ ກາຍໄປລະ. ນີ້ບໍ່ເອົາ ເຫຍື່ອຂີ້ໄຕ້ນີ້ກໍຄືກັນນີ້ ຢູ່ຄືເກົ່າ. ລວບລວມແລ້ວກໍບໍ່ໝານຄືເກົ່າເດີ ມື້ນີ້ກໍໄດ້ບໍ່ໝານຄືເກົ່າພີ່ນ້ອງ. ກໍບໍ່ຮູ້ວ່າເປັນຈັ່ງໃດພີ່ນ້ອງ ມີບ່ອນໜຶ່ງຫັ້ນກໍຈຸດທີ່ວ່າຫາກະຢາມາດົງໜູຊັດໆ ແຕ່ວ່າບໍ່ເຂົ້າບ້ວງ ບໍ່ເຂົ້າກັບ. ເອົ້າ ຂໍຂອບໃຈ ມາເອົາບັນຍາກາດນຳບ່າວຈັນ ຢູ່ສະຖານທີ່ເນາະ. ອາກາດກໍຢາກໜາວເດ້ນີ້ ນຸ່ງເສື້ອກໍຢາກເຢັນໜາໜ້ອຍໜຶ່ງພີ່ນ້ອງ ຢາມຫ້ຽວຢາມກັບກໍໄດ້. ຝາກໄລ ຝາກແຊ ຝາກຕິດຕາມໃຫ້ບ່າວຈັນເດີພີ່ນ້ອງ. ບາຍບາຍ ສຳລັບຄລິບນີ້ກໍບໍ່ໝານກໍບໍ່ເປັນຫຍັງ ແກ້ມື ແກ້ມືບາດໜ້າກ່ອນພີ່ນ້ອງ. ໜູກໍບໍ່ຄ່ອຍມີດອກ ບໍ່ເປັນຫຍັງ. ບາຍບາຍພີ່ນ້ອງ ພໍ້ກັນຄລິບຕໍ່ໄປ.